ໂດຍການເປັນປະທານຂອງສະຫາຍພັນເອກ ອິນພອນ ໄຊຍະສິດ ຮັກສາການຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາ, ຄະນະອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍພະນັກງານລັດຖະກອນປ້ອງກັນຊາດ, ຄູອາສາເຂົ້າຮ່ວມ. ສະຫາຍພັນໂທ ສຸນທອນ ແກ້ວມະນີ ຫົວໜ້າພະແນກອົບຮົມ ກອງບັນຊາການທະຫານແຂວງສາລະວັນ ໄດ້ຂຶ້ນຜ່ານແຜນການຝຶກອົບຮົມຫັດແອບການທະຫານການເມືອງພະລາທິການເຕັກນິກ ໃຫ້ລັດຖະກອນປ້ອງກັນຊາດຄູອາສາ ໄລຍະສັ້ນຊຸດທີ 1 ປະຈຳປີ 2026 ຂອງໂຮງຮຽນການທະຫານທ້ອງຖິ່ນແຂວງສາລະວັນ ໂດຍມີບຸກຄະລາກອນເຂົ້າຮ່ວມທັງໝົດ 111 ສະຫາຍ. ການຈັດຊຸດອົບຮົມຫັດແອບໃນຄັ້ງນີ້ ເພື່ອສ້າງໃຫ້ລັດຖະກອນປ້ອງກັນຊາດມີຄຸນສົມບັດສິນທຳປະຕິວັດ, ມີຄຸນທາດການເມືອງໜັກແໜ້ນ, ຮັບຮູ້ພາລະບົດບາດ, ສິດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ, ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງກອງທັບ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງລັດຖະກອນປ້ອງກັນຊາດ ຮັບຮູ້ເຂົ້າໃຈກ່ຽວກັບຂໍ້ກຳນົດກົດລະບຽບຂອງກອງທັບ, ກຳໄດ້ທິດສະດີຫຼັກການ, ຄວາມຮູ້ພື້ນຖານທາງດ້ານສິລະປະຍຸດຍຸດທະວິທີທະຫານຮາບ, ການນຳໃຊ້ອາວຸດຍຸດໂທປະກອນ, ການບົວລະບັດພັດເສັດ, ການປົກປັກຮັກສາ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ຕາມການຈັດຕັ້ງມອບໝາຍໃຫ້.